າຍແຕ່ໃສ່ສະຫວັນເນາະ ໃສ່ມືໝູນກະດົນເຕີບຢູ່. ເລີ່ມຕິດບານແລ້ວພີ່ນ້ອງເອີຍ ທາງເຮືອນໜຸ່ມໂອ ຈັກໜຸ່ມໂອໄປໃສເນາະ? ຈານລາວກໍຍັງບໍ່ໄດ້ເຂົ້າມາບໍ່? ໄດ້ຍິນເພິ່ນໂທມາຫາຂ້ອຍ ເພິ່ນວ່າເມືອບ້ານກ່ອນ ບ້ານເມຍເພິ່ນນະວະ ບ້ານດົງຮັງ ເຂົາ ດຽວເຂົ້າໄປທຳຫຼັງເພິ່ນວ່າ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວພີ່ນ້ອງ ກໍຢູ່ເຮືອນໜຸ່ມໂອເນາະ. ມື້ນີ້ກໍຊິມາຂຶ້ນທາງເບິ່ງທາງຊ່າງເພິ່ນເຮັດ ເຮືອນໜຸ່ມໂອເພິ່ນກຳລັງເຮັດຫຍັງພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງ. ໄປ ໄປເບິ່ງກັນເລີຍພີ່ນ້ອງ. ໂອ້ ພີ່ນ້ອງຂຶ້ນມາຮອດເຮືອນຮອດຊານ ນີ້ແຫຼະພີ່ນ້ອງເນາະ ທາງເຮືອນໜຸ່ມໂອ. ອໍ ຂຶ້ນມາພຸ້ນ ທາງນັ້ນຄືເຫັນເທປູນບໍ່ພີ່ນ້ອງ ໃຜເດ້ເທນະເນາະ. ລາດໆໄປແບບນັ້ນກະ ພີ່ນ້ອງເອີຍ. ໂອ້ ສະບາຍດີເດີຊ່າງທຸກຄົນ. ສະບາຍດີ. ເຮັດແລ້ວພີ່ນ້ອງເອີຍ ຕິດບານປະຕູ ມາສາມຄົນເນາະມື້ນີ້. ເອົາຕົວນີ້ແລ້ວກ່ອນແລ້ວເນາະມື້ນີ້. ນີ້ພີ່ນ້ອງ ຍັງບໍ່ມີໃຜມາບໍ່ມື້ນີ້ນະ? ຈັດ ຈັດເນາະ. ຂາຍແຕ່ໃສ່ສະຫວັນເນາະ ໃສ່ມືໝູນກະດົນເຕີບຢູ່. ເລີ່ມຕິດບານແລ້ວພີ່ນ້ອງເອີຍ ທາງເຮືອນໜຸ່ມໂອ. ຈັກໜຸ່ມໂອໄປໃສເນາະ? ຈານລາວກໍຍັງບໍ່ໄດ້ເຂົ້າມາບໍ່? ໄດ້ຍິນເພິ່ນໂທມາຫາຂ້ອຍ ເພິ່ນວ່າເມືອບ້ານກ່ອນ ບ້ານເມຍເພິ່ນນະວະ ບ້ານດົງຮັງ ເຂົາ ດຽວເຂົ້າໄປທຳຫຼັງເພິ່ນວ່າ. ຄັກແລ້ວ ຮຽບຮ້ອຍ. ຈວດຈາດ ຈວດຈາດ ພີ່ນ້ອງເອີຍ ໄວ. ເອົາໄມ້ໄດ້ ໂອ້ ມັນບໍ່ຖ້ວມແລ້ວກໍໄປຕັ້ງຂີດໄມ້ນີ້ ບໍ່ຖ້ວມ ຖ້ວມບາງລົງ ບາງລົງນີ້ ບາງລົງອີກ. ຈວດຈຽດ ຈວດຈຽດ. ຍາວມານະ ເອົາສີນີ້ລວດໄປໂລດ. ຖ້າໄປພີ່ນ້ອງ. ຄ່ອຍຖາກເນາະ. ໂອ້ຍ ຄືເຫຼື້ອມແທ້. ມັນຊິບິນເດ້. ຈວດຈາດ ຈວດຈາດ ພີ່ນ້ອງເອີຍ. ຊ່າງສີມືຈິງໆ. ລູກພີ່ມາແລ້ວ. ຫື? ລູກພີ່ໃຜ? ໂອ້ ລູກພີ່ຈະມາແລ້ວບໍ່? ບໍ່ແມ່ນຕິ? ບໍ່ແມ່ນຕິ? ໂອ້ ເງິນເມົາ. ນີ້ແຫຼະພີ່ນ້ອງເນາະ ທາງຊ່າງເພິ່ນເຮັດ. ກິນນ້ຳກິນໃນແລ້ວເນາະ. ໂອ້ ມາທາງນີ້ກໍບໍ່ໄປຮອດ ກໍນະເຄີຍກໍບໍ່ເອີ້ນ ບ້ານຫົວເນາະ. ໂອ້ ມັນແມ່ນບ້ານນາໝໍ້ ບ້ານນາຊາຍນີ້ມາບໍ່ໄດ້. ໃຊ້ສອເລີຍ. ເຮືອນລາວຢູ່ໃສລະ? ຂ້ອຍຄືໄປຮູ້ຈັກ. ຮະ? ເຮືອນເຈົ້ານັ້ນຢູ່ໃສ? ເຮືອນທີ່ກະທາງແວ່ເຂົ້າມານີ້ ຢູ່ຂວາມືຫັ້ນ. ຈະແວ່ທາງໃດຈ້ະ? ຊອຍໃດ? ຊອຍນີ້ແຫຼະຫວາ? ຊອຍນີ້ ເອີ ຊອຍນີ້. ຊອຍນີ້ກໍແມ່ນແລ້ວໄດ໋ ຊຸດພຸ້ນ. ເອົາໄປຊຸດປາກທາງເຂົ້າມາໂລດ. ປາກທາງເຂົ້າມາໂລດ ແມ່ນແຫຼະ ຮ້ານຄ້າຫັ້ນ. ຂາຍເຄື່ອງ ຂາຍເຄື່ອງກໍແມ່ນບໍ່? ກົກຕະກົບຫັ້ນ. ກົກຕະກົບນັ້ນໂຮງງານນະ. ເອີ. ມັນຢູ່ທາງນີ້ບໍ່ ຫຼືວ່າຢູ່ທາງນີ້? ຢູ່ທາງນີ້ນະ. ທາງເຂົ້າມານີ້ແຫຼະ. ເອີ ເຂົ້າມານີ້ເຮົາກໍລ້ຽວຊ້າຍແມ່ນແລ້ວຫວາ? ເອີ. ເຮືອນເພິ່ນກໍຢູ່ຂວາມືຫັ້ນ ທາງແວ່. ຂາຍເຄື່ອງກໍແມ່ນແລ້ວນະ. ນີ້ແຈນະ ຂາຍເຄື່ອງແຈທາງແວ່. ເອີ. ປາກທາງມັນນີ້ກໍແມ່ນແລ້ວ. ຢືນ ປາກທາງນີ້ແຫຼະແມ່ນໂລດ. ອອກໄປແລ້ວກໍຈະແວ່ ເມຍຂ້ອຍລາວຊິຮູ້ຈັກຢູ່ດອກ. ຕ້ອງບໍ່ຈັກຂ້ອຍເດ້ ຄັນບໍ່ຈັກດອກເນາະ. ຊອບຖາມ. ຖາມມາແລ້ວ ໃຊ່ເຮືອນພໍ່ເຖົ້າກູດ. ລູກໃຜ ລູກໃຜ. ເອີ ເລີ່ມແລກກໍເຮືອນພໍ່ເຖົ້າກ່ອນ. ນີ້ແຫຼະ ເອີ ນີ້ແຫຼະ ນີ້ແຫຼະ ເອີ ຂ້ອຍເປັນຫຼານ. ແລ້ວໄດ້ເມຍ ບໍ່ມີເມຍບໍ່? ເອີ ພໍ່ເຖົ້ານະ. ຕົວນີ້ລະລູກກົກເດ້ ລູກຕົວນີ້ນະ ລູກລາວ ກົກ. ລູກກົກ ເມຍເກົ່າ. ເອີ. ອັນນີ້ ເອີ ລາວໄດ້ສອງເມຍເນາະ. ແມ່ນໆ. ລູກກົກລາວນະ ນະ ປະຫວັດລາວນະ ລູກກົກລາວໄດ້ຈັກຄົນ? ລາວກໍ ລາວ ໂອ້ ບໍ່ແມ່ນນັ້ນໃດ ລາວໄປເອົາເມຍ ບໍ່ແມ່ນນ້ອຍໆໃດ. ວ່າຫຼາຍເຕີບເນາະ. ເອີ. ທຳມະດາເນາະ ຂາລາຍນະ. ຂາລາຍ. ບໍ່ ລາວວ່າມັນມານີ້ກໍບໍ່ໄດ້ເວົ້າມັນຫຍັງນະ ມັນບໍ່ນັ້ນນະ ໄປໂລດລາວວ່າ. ບໍ່ໄດ້ເວົ້າຫຼາຍອີກ. ເອີ ບໍ່ເວົ້າຫຼາຍອີກ ບໍ່ຊິໄປເວົ້າກັນຫຍັງ ລາວວ່າບໍ່ພໍໃຈລະໄປໜີໂລດລາວວ່າ. ອັນນີ້ມັນ ເອີ ໜີໄປໜີໄປໂລດລາວວ່າ. ນັກເລງເດ້ເນາະ. ເອີ ແມ່ນນັ້ນແລ້ວ. ນັກເລງ ຄາວແຕ່ກີ້ເນາະ. ແມ່ນ ຄາວແຕ່ກີ້ ແມ່ນໆໆ. ຄືເບິ່ງລາວວ່າໄປຂ້າງົວຂ້າຄວາຍ ມັນກໍບໍ່ໄດ້ໄປ ເຂົ້າໃຈຢູ່ ເຂົາໄປຖາມເບິ່ງ ໃຜ? ແມ່ຍັນນີ້ແຫຼະ ຜົວອີບຸນມີ. ນັ້ນຄືຜູ້ໃດ ເຈົ້າພໍ່ເຖົ້ານະ? ເອີ ໂພທິລາດນີ້. ໂພທິລາດບໍ່ ພໍ່ເຖົ້າກໍໄດ້. ເອີ. ບັດນີ້ໂພທິລາດ ແລ້ວບັດນີ້ມັນ ຍັນນີ້ມັນມາແຕ່ໃສ? ນັ້ນແຫຼະ ຍັງວ່າເຂົາໃຫ້ຖາມຢູ່ ຍັງບໍ່ໄດ້ພໍ້ກັນຢູ່. ເພິ່ນມາແຕ່ໃສ? ເອົ້າ. ເຂົາເຈົ້າວ່າເຂົາຂ້ອງໃຈໝໍບ້ານນາຊາຍ ມັນວ່າຊື່ນັ້ນ ເອຍັນນະ ນາມສະກຸນ ນາມສະກຸນທາງແທ້ໆເຮົາ ພໍ່ເຖົ້າວ່າ ເພິ່ນໄປອັນແບບວ່າເພິ່ນໄປຮ້ອງເພງລົງຫຍັງ ແລ້ວເພິ່ນລົງສະຕໍຣີຫຍັງຫັ້ນເດ້. ເອີ. ລາວຂ້ອງກັນ ລາວວ່າຄັນວ່ານັ້ນລະ ພໍ້ກັນແລ້ວລະ ຖາມເບິ່ງດູວ່າມັນໄປແບບໃດ ມັນແບບໃດວ່າ. ຕົວເອງກໍພໍ້ຢູ່ຫັ້ນ ມັນກໍບໍ່ໄດ້ຄ່ອຍເວົ້າ ຊິໄດ້ເວົ້າກັນແນ່ນາ. ເອີ ຄັນໄດ້ຫຼາຍຊິຖາມລາວເດີ ຊິຖາມໃຫ້ເດີ. ຮະ? ຊິ ຊິຖອດຖາມໃຫ້ຕິ. ຢາກຊິຮູ້ຈັກຕິ. ເຈົ້າໃສ່ນາມສະກຸນດຽວກັນຂ້ອຍ. ເອີ. ມີຫຍັງບໍ່ເຮີ້ຍ? ໜ້ອຍໜຶ່ງ. ອັນນີ້ນັ້ນ ຕົວເອງນີ້ກໍນັ້ນ ຈັ່ງໄດ້ໃສ່ນາມສະກຸນນຳພໍ່ເຖົ້ານີ້ແຫຼະ ຢູ່ນຳເພິ່ນ. ເອີ ເຈົ້າກໍຢູ່ນຳເພິ່ນດົນແລ້ວບໍ່? ໂອ້ 20 ກວ່າປີແລ້ວ. ແລະເພິ່ນໃນ ຄັນບໍ່ຂຶ້ນນາມສະກຸນນຳເພິ່ນແຫຼະ ເພິ່ນບໍ່ເວົ້າລູກເຂີຍເພິ່ນ. ເອີ. ຕ້ອງໃສ່ເບິດ. ເອີ ໃນຕະກູນລາວວ່າຊັ້ນເນາະ. ໄປ ໂອ້. ເສື້ອ ວ່າ ໂທດນຳ ເອົາເສື້ອຂຸດເສຍຢາງ ໃສ່ນຳຜູ້ລາວຕາຍແລ້ວ ຢູ່ໄດ້ບໍ່ຢາງ ຮະ ວົງວຽນໄຊຍະຈັກ ວົງວຽນ ວົງວຽນໄຊຍະຈັກ ວົງວຽນໄຊຍະຈັກ ມາແຕ່ບ້ານ ບ້ານຫຍັງເກາະ ບ້ານພູນ ບ້ານນູນ ບ້ານອັນ ບ້ານເລັກ ບ້ານຫຍັງ ບ້ານແຖວບ້ານໂພນມ່ວງນີ້ນະ ໂພນດົງ ບ້ານກີບບອກກີບມາ ໂພນດົງ ໂພນມ່ວງ ອັນນີ້ມີອັນດຽວນະ ປູນ ບ້ານໜອງຢາມ້າ ເທົ່າອັນນີ້ ພໍ່ປຸກຮູ້ຈັກກັບມັນ ນີ້ ໃຜໜອງຢາມ້າ ເຖົ້າວົງນີ້ ເຖົ້າວົງນີ້ ວົງຕິກນີ້ ວົງຕິກນີ້ ໃຜຢູ່ໜອງຢາມ້າ ໂພນດົງ ໂພນດົງ ນະ ພີ່ນ້ອງມັນເຂົ້າມັນບໍ່ ມື້ນັ້ນມັນບອກຢູ່ ມັນຖາມຢູ່ ໂພນດົງ ໂພນມ່ວງໄດ໋ເຖົ້າ ໜອງຢາມ້າມາແຕ່ໃສ ໜອງຢາມ້າ ໂພນດົງ ໂພນມ່ວງ ຖາມຄົນນີ້ ໄປຂີ້ໄປໄດ້ເທົ່ານັ້ນ ໄປໝົດ ນີ້ເຈົ້າແມ່ ບໍ່ແພ້ກັບບ່າວບໍ່ມີ ໂອ້ຍ ສອງແມ່ວ່າ ໂອ້ ເຂົາລຸ້ນໃຫຍ່ເນາະ ແຕ່ກີ້ບ້າ ໂອ້ຍ ດີໆ ແມ່ເຂົາ ດີໆ ແມ່ ໂອ້ ເອົາອອກເມືອກໍຈະໄປແວ່ ເງິນ ເອົານັ້ນ ແຕ່ຄົນແຖວນັ້ນເຂົາມາຢູ່ ແຖວບ້ານແກ້ວເຂົາມານີ້ ບໍ່ເຫັນເຈົ້ານະ ໃຊ່ ເຂົາເອົາມາເລີຍ ເອົາໄປ ເອົາມາໃຊ້ບັດນີ້ ເຊົາເສຍເດ້ ຮັກ ຄິດຮັກ ນີ້ຮັກເລື່ອງ ນ້ອງເພິ່ນຄອຍຕາກໄປເທື່ອລະໜ້ອຍເທື່ອລະໜ້ອຍ. ຖາມພໍ່ເຖົ້າຂຸດຕິ ກໍເຖົ້າຂຸດ ເຖົ້າຂຸດກໍໄດ້ຢູ່ແລ້ວ ໄປໃສ ເຮັດໃຫ້ເດີ ຫົວຫາງເດີ ຮະ ຕີຢູ່ ບໍ່ໄດ້ຕົວນັ້ນ ແຕ່ກີ້ເອື້ອຍເພິ່ນມາຢູ່ ແຕ່ເອື້ອຍເພິ່ນເສຍແລ້ວ ເສຍຫວ່າງ 2 ປີແລ້ວນີ້ບໍ່ ຫຼືວ່າປີກ່ອນ ຂຽນແລ້ວ ຫຼາຍປີແລ້ວ ເພິ່ນເຄີຍມາຫາພໍ່ເຖົ້າຢູ່ ພໍ່ເຖົ້າໃຫຍ່ໄດ້ມາຫາ ແຕ່ວ່າພໍ່ນີ້ບໍ່ຈັກເຮືອນນະ ຂ້ອຍກໍບໍ່ໄດ້ຖາມລະອຽດເນາະ ມັນແຄ່ບອກຊື່ມາແບບນີ້ ບໍ່ໃຊ່ແລ້ວນະ ເພິ່ນໃຫ້ຖາມແຕ່ເຫິງແລ້ວ ແຕ່ຂ້ອຍບໍ່ຈັກຊິຖາມຜູ້ໃດ ມາເຮັດອັນນີ້ເກີດນັ້ນເນາະ ຮະ ຂ້ອຍມາເຮັດອັນນີ້ປະມານ 3 ປີ 4 ປີ ຕັ້ງແຕ່ຂ້ອຍມາບ້ານດົງງຽວຕັ້ງແຕ່ທີແລກ ແລ້ວແຕ່ຂ້ອຍບໍ່ຈັກແນວຖາມ ຂ້ອຍບໍ່ກ້າຖາມ ຂ້ອຍເປັນຄົນທີ່ວ່າບໍ່ມັກເວົ້າ ບໍ່ມັກເວົ້ານະ ກໍເລີຍບໍ່ກ້າ ປານນັ້ນມັນກໍຫ່ຽວລົງອີກແລ້ວ ເພາະວ່າໄມ້ມັນດິບ ຕັ້ງເຮືອນນົມໂອພີ່ນ້ອງ ພີ່ນ້ອງເອີຍ. ນີ້ ຖ່າຍໃຫ້ພໍ່ແມ່ພີ່ນ້ອງເອັຟຊີໄດ້ເບິ່ງ ພີ່ນ້ອງເອີຍເນາະ ທາງເຮືອນທາງຊານເພິ່ນ ຖືວ່າໄດ້ສູງດີພີ່ນ້ອງເອີຍ. ເນາະພີ່ນ້ອງ ມາຖ່າຍໃຫ້ເອັຟຊີໄດ້ເບິ່ງພີ່ນ້ອງ ເຮືອນໜຸ່ມໂອ ສະເໝີນອກແລ້ວບໍ່ໄດ້ບໍ່? ສະເໝີນອກສະເໝີໃນ. ລາວຍັງບໍ່ມີເວລາຝົນເດີຈ້າ. ປ້າ ແຕ່ປ້ານີ້ ລົດນະ ໂອ້ຍ ມັນມີປ້າຢູ່ນະ. ແມ່ນວ່າ ຍິງຈັບ ຈັບ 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 ຈັບ. ລອງເບິ່ງ ລອງເບິ່ງກ່ອນ ລອງເບິ່ງກ່ອນ. ໄດ້ ຈະໄດ້ແລ້ວນະ. ຕົວນັ້ນແຫຼະວ່າ ພັນກົບກິນ ຍັງວ່າ ບັດຖາກແລ້ວ ເອົາໃໝ່ເດ້ເນາະ. ໄລ່ ຄືວ່າໄລ່ບໍ່ໄດ້ແລ້ວເນາະ ໄລ່ນອດນັ້ນນະ. ຢ່າງເລີຍກໍໃຊ້ບໍ່ໄດ້ ໄປມາຈະນອດຮຽນເລີຍເດ້. ຮຽນເນາະ ຮຽນ ຫຼາຍເນາະ. ຕັດຫຍ້າ ຕັດທາງໜ້າເນາະ ທາງໜ້າຍັງເນາະ. ຕັດທາງໜ້າ. ໄປໃຊ້ອັນນັ້ນ ຢູ່ໃນມືບໍ່ຢູ່. ຫຶ? ຢູ່ບໍ່? ຢູ່. ຫາມັນຊິມີບໍ່ ບໍ່ໝົດເລີຍນະ. ບໍ່ໝົດ ນີ້ ນີ້ ເຫັນບໍ່ນີ້ ບໍ່ໃສ່ພ້ອມເລີຍ. ອ້າວ ໃສ່ເດ້ ໃສ່ນຳຫຼັງແຫຼະ ນີ້ ນອດເຮຍເດ້. ເຮັດຈັ່ງໃດກໍໂທ ໄປຜ່າຕັດກໍພໍແຮງເດ້. ໃຊ້ບໍ່ໄດ້ແລ້ວຖົງ. ໃສ່ຖົງມັນ ໃສ່ຖົງບໍ່ໄດ້ເດ້. ເຈັບປາກ ພໍດີກະເດີນເດ ພະຄູ. ໂອ້ ຄັກວ່າ ນີ້ແຫຼະພີ່ນ້ອງ ເພິ່ນໃຊ້ບານປະຕູ ຕົວນີ້ກໍ ຕຶບ ໂອ້ ຄັກພີ່ນ້ອງ ລັອກງ່າຍເດ້ ຮຽບຮ້ອຍພີ່ນ້ອງ ເພິ່ນກໍໄລ່ໃສ່ທີລະບານ ທີລະວົງກົບເລີຍພີ່ນ້ອງ. ເປັນ ເປີດໄດ້. ຍິງ ເອົ້າ ເອົາຕະລາງ ໃຫ້ເພິ່ນຍິງບໍ່ໄດ້ ເພາະເບິ່ງທ້າຍນະ ຍິງຕະລຸກບໍ່ໄດ້ ເອົາຕະລຸກບໍ່ໄດ້. ເພິ່ນຕ້ອງເອົາເທິງກ່ອນເດ້. ຕອກເຈົ້າກ່ອນ ມັນບໍ່ເຂົ້າ. ມັນບໍ່ໄດ້ເປັນຮູບໍ່? ເອົາແລ້ວເວີຍ. ນີ້ແລ້ວຄົນມັນຈະຮ້າຍນະ. ເອົາແລ້ວ ພາດເລີຍ ນີ້ ເວນກຳ ບິດໄປບິດມາຂາດປຸດ ໂອ້ຍ ໂອ້ຍ ໂອ້ຍ. ເອີ ມັນຢາກແນວມັນເອົາໄດ້ ຄັນວ່າບິດເຂົ້າບິດອອກນະ. ແມ່ນຫັ້ນແຫຼ້ວ. ຈັງຫວະເລີຍ ຍິງນະ. ເອີ ເມື່ອຍມືແລ້ວ. ນີ້ພີ່ນ້ອງເນາະ ເພິ່ນກໍເຮັດໄປພີ່ນ້ອງ. ທາງເຮືອນໜຸ່ມໂອຍ ຕິດບານໜ້າຕ່າງພີ່ນ້ອງ. ຄາເສື້ອຄາໄປເບິ່ງນະ. ຂາດອີກແລ້ວ. ຮຽບຮ້ອຍ. ມັນບໍ່ເອົາ ບໍ່ໄດ້ເດ້ ຂາດເດ້. ເອົາຕົວນັ້ນຍິງ ນີ້ມັນແຮງ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບໍ່ຈ່ອຍບໍ່ມີຫຍັງຫຼາຍພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ. ອັນນີ້ກໍເຮືອນແຕ່ພີ່ນ້ອງເນາະ ເຈົ້າກໍໄດ້ເດີນທາງເຂົ້າມາເຮືອນຮັບສານເພິ່ນເປັນທີ່ຮຽບຮ້ອຍ. ຄລິບນີ້ກໍຊິຂໍຈົບຄລິບໄປກ່ອນເດີ. ສະຫວັດດີ ແລະ ສະບາຍດີ ສະບາຍດີ.